ເຂົ້າມາເນາະ ບອກເລີຍວ່າເຮັດອອນລາຍ 100% ເນາະ. ແຕ່ກ່ອນເຂົາເຈົ້າກວດສຸຂະພາບ ແຕ່ວ່າຮູ້ສຶກວ່າມັນຊ້າເກີນໄປ ກວ່າຈະໄດ້ເງິນໂບນັດແມ່ນຫຍັງຈັ່ງຊີ້ນະ ກໍເລີຍມາແລກໆເລີຍ ກໍເລີຍຍິງໂຄສະນາເຮັດອອນລາຍແລ້ວ ເພາະເຮົາມີພື້ນຖານແລກໆນະ ກໍມີຍອດຂາຍມີຫຍັງຫຼາຍໆ ທະລົມທະລາຍມາແລກໆ ກໍບໍ່ໄດ້ສົນໃຈ. ກະເລື່ອງລາຍໄດ້ເລື່ອງຫຍັງ ບອກເລີຍວ່າຄ່ອນຂ້າງຫຼາຍພໍສົມຄວນເນາະ ແລ້ວກະເຮັດໃຫ້ໄດ້ໄປທ່ຽວຕ່າງປະເທດ ສາມາດຊື້ທີ່ດິນໃນນະຄອນຫຼວງໄດ້ ແລ້ວກະປຸກເຮືອນພໍໄດ້ຢູ່ທຸກວັນນີ້ ແລ້ວກະອີກໄວໆນີ້ເນາະ ບອກເລີຍວ່າຈະໄປຊື້ລົດໃຫຍ່ແນ່ນອນອັນນີ້ນະ ເພາະວ່າໄປເບິ່ງມາແລ້ວນີ້ນະ ເພາະວ່າຄືເປົ້າໝາຍເນາະ ບອກເລີຍວ່າເປົ້າໝາຍເຮົາເນາະ ເປົ້າໝາຍຂ້າພະເຈົ້າເນາະ ນອກຈາກຈະເຮັດຊີວິດເອງດີຂຶ້ນແລ້ວ ຍັງຈະເອົາຄົນລອບຂ້າງ ຈະເອົາຄົນທີ່ສູ້ ເອົາຄົນທີ່ມາແຕ່ບ້ານນອກຄອກນານີ້ ຄົນທີ່ມັນຢາກປ່ຽນແປງຊີວິດນີ້ ເອົາມັນສູ້ ແລ້ວກໍເອົາມັນໄປຮອດຝັນນຳເຮົາ. ບອກເລີຍວ່າຖ້າເຮົາມີເປົ້າໝາຍ ບອກເລີຍບໍ່ມີຫຍັງທີ່ເຮົາເຮັດບໍ່ໄດ້. ສະນັ້ນ ເຊື່ອເລີຍທຸກຄົນນະ ມີສັກກະຍະພາບສ່ຳກັນເບິດເລີຍ. ສະນັ້ນນະ ທຸກຄົນເຮັດໄດ້ ເຊື່ອເລີຍ ປູກຝັງສັດທາໃນຕົວເອງ ບໍ່ມີຫຍັງທີ່ມະນຸດເຮົາເຮັດບໍ່ໄດ້. ສະນັ້ນ ເຊື່ອເລີຍທຸກຄົນເຮັດໄດ້. ຢູ່ກັບແຮັບປີ້ນະ ບໍ່ຮອດປີຊີວິດດີແນ່ນອນ ແຕ່ຖ້າຢູ່ຜິດທີ່ນະ 10 ປີນະ ຍັງຄືເກົ່າເນາະ. ສະບາຍດີ.